ຮູ້ກັນຫຼືຍັງ? ມີສວນສະໜຸກເປີດໃໝ່ຢູ່ຊັ້ນ 5 ຕຶກເຊັນທຣັນພລາຊາອຸດອນ. ມີເຄື່ອງຫຼິ້ນຫຼາຍແຮງ, ເດັກນ້ອຍຢູ່ໄດ້ໝົດມື້ຍາວໆເລີຍ. ເດັກນ້ອຍຖືກໃຈສຸດເລີຍ, ເຄື່ອງຫຼິ້ນມີຫຼາກຫຼາຍ, ມີໃຫ້ເລືອກຫຼິ້ນຕາມຄວາມສູງ ແລະ ຕາມອາຍຸຂອງລູກເລີຍເດີ້. ມີຢາກບອກວ່າມີຫຼາຍແຮງ, ຖ້າຜູ້ໃດໄປແລ້ວ ແນະນຳໃຫ້ຊື້ແພັກເກັດໂຕໝົດມື້ເລີຍ. ໂຕໝົດມື້ຈະຄຸ້ມແຮງເດີ້, ຊື້ເທື່ອດຽວຢູ່ໄດ້ໝົດມື້, ບໍ່ວ່າເຮົາຊິອອກໄປໃສ ເຮົາກໍກັບມາຫຼິ້ນຄືນໄດ້. ສວນສະໜຸກໂຕນີ້ກໍຄືໂຢໂຢແລນ ຢູ່ຊັ້ນ 5 ເຊັນທຣັນອຸດອນເດີ້. ຜູ້ໃດໄດ້ໄປ ພາລູກໄປຫຼິ້ນໄປທ່ຽວຢູ່ສວນສະໜຸກແຫ່ງນີ້ໄດ້ເລີຍ. ເຂົ້າໄປເພິ່ນກໍຈະມີການລຽນແຖວຊື້ປີ້. ຢາກບອກວ່າຄົນຫຼາຍແຮງເດີ້, ຕ້ອງໄດ້ໄປຕໍ່ແຖວຊື້ປີ້ກັນດົນເຕີບແຫຼະ. ລາຄາກໍຊິມີສອງສາມແບບ, ເປັນລາຍຊົ່ວໂມງ, 2 ຊົ່ວໂມງ ແລ້ວກໍໝົດມື້. ສ່ວນໂຕຄິດວ່າຊື້ໝົດມື້ຊິຄຸ້ມກວ່າ, ເພາະວ່າຖ້າເຮົາຊື້ເປັນລາຍຊົ່ວໂມງຫັ້ນນະ, ຖົງຕີນເຮົາກໍຈະບໍ່ໄດ້ເນາະ, ຖົງຕີນຕ້ອງໄດ້ຊື້ເພີ່ມຄູ່ໜຶ່ງ 60 ບາດ. ແລ້ວຖ້າໝົດຊົ່ວໂມງໜຶ່ງທີ່ເຮົາຊື້ ຫຼືວ່າ 2 ຊົ່ວໂມງທີ່ເຮົາຊື້ຫັ້ນນະ, ຊິຫຼິ້ນເພີ່ມແມ່ນຢ່າງລະ 100 ບາດໄດ໋ ເຄື່ອງຫຼິ້ນແຕ່ລະອັນນະ. ເພາະສະນັ້ນຊື້ໝົດມື້ເລີຍ, ເດັກນ້ອຍໆ ເດັກກາງ ເດັກໃຫຍ່ ຫຼິ້ນໄດ້ໝົດທຸກຄົນເລີຍ, ເພາະວ່າມັນມີຫຼາຍເຄື່ອງຫຼິ້ນໃຫ້ເຮົາເລືອກ. ເດັກນ້ອຍໆກໍຊິຖືກໃຈກັບບ້ານບອນທະເລບານນີ້ແຫຼະ, ໃຫຍ່ແຮງ. ກ່ອນຊິເຂົ້າໄປເພິ່ນກໍມີການສະແກນສາຍແຂນ ຫຼືວ່າສາຍແຂນປີ້ຫັ້ນແຫຼະ ກ່ອນຊິເຂົ້າໄປຫຼິ້ນ, ເພາະວ່າຕ້ອງໄດ້ກວດເບິ່ງເດ້, ມີຄົນເຂົ້າຄົນອອກຫຼາຍແຮງນະ, ຄົນບໍ່ຫຼິ້ນກໍມີ ຄົນໄປຍ່າງເບິ່ງກໍມີເດ້. ເພິ່ນກໍເລີຍຕ້ອງໄດ້ສະແກນເຄື່ອງຫຼິ້ນແຕ່ລະອັນ. ແລະ ເຄື່ອງຫຼິ້ນລົດໂຕນີ້ເດັກນ້ອຍກໍມັກແຮງເນາະ, ທັງເດັກນ້ອຍໆ ແລ້ວກໍເດັກໃຫຍ່ເດັກໂຕແບບນີ້, ຄືລູກຊາຍກໍຫຼິ້ນຄືກັນ. ຂີ່ລົດໄດ້ ທາງຂ້າງເລີຍກໍຈະມີບ້ານຜີສິງເຂົ້າໄປ. ໂອ້ຍ ບໍ່ກ້າຖ່າຍຫຼາຍ ຢ້ານຫຼອນ. ບ້ານຜີສິງອອກມາກໍຊິມີຫຼາຍຢ່າງຕໍ່. ມາຫຼິ້ນໂຕນີ້ເດັກໃຫຍ່ມັກ ໂຕເຄື່ອງໂຫນຂຶ້ນໂຫນລົງນີ້. ລົງຈາກໂຕນີ້ປຶບ ກໍຊິມີອີກໂຕໜຶ່ງຢູ່ທາງຂ້າງຫັ້ນ, ໂຕເຄື່ອງຫຼິ້ນຫວາດສຽວຂອງຜູ້ໃຫຍ່ນະ. ແຕ່ກ່ອນຫັ້ນເດັກນ້ອຍກໍມາຊ້ອນບານຢູ່ນີ້ອີກ, ມັນຈະມີໝາກບານອອກມາຈາກປາກອັນນັ້ນເດ້. ໂຕນີ້ເປັນໄຮໄລເນາະ, ຕັ້ງຢູ່ທາງໜ້າ ທາງຂຶ້ນມາຈະເຫັນໂຕຫຸ່ນຍົນກ້າມປູນີ້ກ່ອນໝູ່ເລີຍ. ຄັນໃຜທີ່ວ່າມັກແພ້ຄວາມສູງ ຫຼືວ່າປິ່ນຫົວປິ່ນຫຍັງບໍ່ໄດ້ຫັ້ນນະ, ບໍ່ແນະນຳໃຫ້ຂີ່ໂຕນີ້, ຄ່ອນຂ້າງທີ່ຈະຫວາດສຽວໜ້ອຍໜຶ່ງ. ຖ້າຜູ້ໃດແພ້ຄວາມສູງກໍບໍ່ແນະນຳໃຫ້ຫຼິ້ນປານໃດ ເພາະວ່າມັນປິ່ນໄປປິ່ນມາ. ແລະ ອີກໂຕນີ້ທີ່ເດັກນ້ອຍມັກແຮງ ໂຕໂຍກ.